ສະບາຍດີພີ່ນ້ອງ ຕອນແລງໆເນາະ ຕອນນີ້ພີ່ນ້ອງ ມື້ນີ້ກະຊິມາເລົ່າສູ່ພີ່ນ້ອງຟັງ ກ່ຽວກັບບົດສະຫຼຸບບ້ານສາວໝີນີ້ແຫຼະເນາະພີ່ນ້ອງ. ກໍຄືຄລິບກ່ອນເນາະ ທີ່ສາວໝີເວົ້າວ່າ ຖ້າໄດ້ບົດສະຫຼຸບແນວໃດ ຈັ່ງຊິມາເລົ່າສູ່ພີ່ນ້ອງຟັງເນາະ. ກະຄືມື້ເຊົ້ານີ້ເນາະ ສາວໝີກັບນ້ອງສຸກກະໄດ້ພາກັນເຂົ້າໄປເຮືອນນາຍບ້ານພີ່ນ້ອງ ໄປເຮັດບົດບັນທຶກເນາະ. ກະທາງອັນແຟນຜູ້ຮັບເໝົາເພິ່ນກະໂທມາພີ່ນ້ອງ ເພິ່ນເວົ້າວ່າ ເພິ່ນນະໄດ້ອັນລົມກັນກັບທາງນາຍບ້ານແລ້ວເນາະພີ່ນ້ອງ. ເພິ່ນກະໃຫ້ຄຳຕອບກັບທາງນາຍບ້ານແລ້ວ ແລ້ວກະໃຫ້ສາວໝີເອົາຄຳຕອບຈາກນາຍບ້ານເລີຍ ເພິ່ນວ່າເນາະ. ສາວໝີກະໄດ້ເຂົ້າໄປ ແລ້ວກະໄດ້ຄຳຕອບແລ້ວພີ່ນ້ອງ. ກະຄືງວດຄ້າງຈ່າຍທີ່ສາວໝີຈະຕ້ອງຈ່າຍເພິ່ນງວດສຸດທ້າຍ 100,000 ນະເນາະ. ບາດນີ້ແຫຼະ ເພິ່ນຂໍອັນຄືນ 20,000 ພີ່ນ້ອງ. ຍັງບໍ່ທັນໄດ້ຕົກລົງກັນພີ່ນ້ອງ ສາວໝີກະບໍ່ຍອມເນາະ. ບາດນີ້ມັນກະເລີຍຍືດເຍື້ອຫຼາຍມື້ຫຼາຍວັນພີ່ນ້ອງ ສາວໝີກະເສຍເວລາພີ່ນ້ອງ ສາວໝີກະຍາກນຳວຽກນຳງານແດ່ເນາະ ມາຄອງຄອຍຖ້ານີ້ກະຫຼາຍມື້ພີ່ນ້ອງ. ບາດນີ້ສາວໝີເຂົ້າໄປແລ້ວກະໄດ້ຄຳຕອບວ່າເພິ່ນນະຂໍຈົບ ເພິ່ນນະຍອມຈົບຢູ່ທີ່ 10,000 ເນາະພີ່ນ້ອງ ຕາມຂໍ້ສະເໜີທີ່ສາວໝີໄດ້ອັນລົມກັບທາງນາຍບ້ານແຫຼະພີ່ນ້ອງ. ຍື່ນຂໍ້ສະເໜີໃຫ້ເພິ່ນວ່າ ເຮົານະຂໍຈົບຢູ່ທີ່ 10,000 ເພາະວ່າເຮົາແບບບໍ່ໄຫວແລ້ວຫັ້ນນະພີ່ນ້ອງ ເຮົາເມື່ອຍແລ້ວເນາະ. ມັນຍືດເຍື້ອ ແລ້ວກະມັນຊ້າເວລາມາຫຼາຍແລ້ວຫັ້ນນະພີ່ນ້ອງ. ສາວໝີກໍເລີຍຍອມຕັດໃຈເນາະພີ່ນ້ອງ ຄືສາວໝີບໍ່ຈຳເປັນຕ້ອງຈ່າຍເຂົາຈັກບາດກໍໄດ້ເນາະ ເພາະວ່າງານຍັງເຮັດບໍ່ແລ້ວ ແລ້ວກະພວກງານທີ່ໄດ້ອັນລົງບົດບັນທຶກກະຍັງບໍ່ທັນເຮັດໃຫ້ເຮົາຫັ້ນນະພີ່ນ້ອງ. ສາວໝີບໍ່ຈ່າຍກໍໄດ້ ແຕ່ວ່າຄືສາວໝີນະຂີ້ຄ້ານແບບລຳໄລແລ້ວພີ່ນ້ອງ ຂີ້ຄ້ານລົມແລ້ວ ແບບມັນບໍ່ເຂົ້າໃຈກັນເນາະ ລົມກັນເທື່ອໃດກໍມີແຕ່ຜິດກັນເນາະ ກໍເລີຍເຊົາພີ່ນ້ອງ. ບາດນີ້ກໍໃຫ້ນາຍບ້ານນະເພິ່ນອອກບົດບັນທຶກໃຫ້ ສາວໝີກໍໄດ້ອັນໃຫ້ເພິ່ນຮ່າງບົດບັນທຶກຂຶ້ນມາເນາະ ແລ້ວກະໄດ້ລົງລາຍເຊັນເຈົ້າຂອງບ້ານເນາະພີ່ນ້ອງ. ສາວໝີກໍລົງລາຍເຊັນ ແລ້ວກະນ້ອງສຸກ ນ້ອງໂຕກຽວ ລົງລາຍເຊັນຕາມທີ່ອັນຕົ້ນສະບັບຂອງສັນຍາໂຕແລກຫັ້ນແຫຼະເນາະ. ບາດນີ້ແລ້ວກະນາຍບ້ານເພິ່ນກະລົງຕານາຍບ້ານ ລົງລາຍເຊັນນາຍບ້ານ. ບາດນີ້ເງິນ 10,000 ບາດນະພີ່ນ້ອງ ສາວໝີກະມອບໃຫ້ທາງນາຍບ້ານເພິ່ນເກັບໄວ້ ລໍອັນທາງຜູ້ຮັບເໝົາເພິ່ນມາລົງລາຍເຊັນໃນບົດບັນທຶກແລ້ວຮຽບຮ້ອຍ ຈັ່ງມອບເງິນ 10,000 ບາດນະໃຫ້ກັບທາງຜູ້ຮັບເໝົາ ຕາມນີ້ເລີຍພີ່ນ້ອງ. ສ່ວນໃບບົດບັນທຶກນະ ສາວໝີກະໄດ້ຖ່າຍເກັບໄວ້ຕອນນີ້ນະພີ່ນ້ອງ ຍັງບໍ່ທັນມີລາຍເຊັນທາງບໍລິສັດຮັບເໝົາເນາະ. ທາງນາຍບ້ານເພິ່ນເວົ້າວ່າ ຖ້າມື້ໃດທາງບໍລິສັດເຂົາມາລົງລາຍເຊັນແລ້ວຮຽບຮ້ອຍແລ້ວ ເພິ່ນຈະເອົາອັນບົດບັນທຶກນະໃຫ້ຝັ່ງນັ້ນແຜ່ນໜຶ່ງ ໃຫ້ທາງສາວໝີແຜ່ນໜຶ່ງເນາະພີ່ນ້ອງ ມາເກັບໄວ້ເປັນຫຼັກຖານເນາະ. ກະສະຫຼຸບແລ້ວກະຈົບກັນຮຽບຮ້ອຍແລ້ວເດີພີ່ນ້ອງ. ຕໍ່ໄປນີ້ກະບໍ່ມີຫຍັງຂ້ອງກ່ຽວກັນອີກແລ້ວກັບບໍລິສັດຮັບເໝົາກໍ່ສ້າງບ້ານສາວໝີເນາະ. ກະຮູ້ສຶກແບບໂລ່ງອົກໂລ່ງໃຈແລ້ວພີ່ນ້ອງ. ບາດນີ້ກະຊິບໍ່ໄດ້ມາແບບເສຍເວລາອີກແລ້ວເນາະ. ຖ້າມື້ໃດທີ່ສາວໝີອັນຈະເຮັດຫຍັງກ່ຽວກັບບ້ານ ກໍຄືຢູ່ໃນຄວາມຮັບຜິດຊອບຂອງສາວໝີແລ້ວ ບາດນີ້ຫັ້ນນະພີ່ນ້ອງ. ຄືເລື່ອງຫຼັງຄານະກະຍຸຕິໄປແລ້ວເນາະ. ຖ້າເກີດວ່າມັນມີບັນຫາ ຫຼືວ່າມັນເກີດແບບອີ່ຫຍັງຂຶ້ນມາ ກະຢູ່ໃນຄວາມຮັບຜິດຊອບຂອງເຮົາເບິດແລ້ວ ບາດນີ້ຫັ້ນນະພີ່ນ້ອງ. ກະຄ່ອຍໆເບິ່ງໄປເນາະ. ແລ້ວກະໃນສ່ວນຂອງຫ້ອງນ້ຳເກົ່າເນາະ ທີ່ຕິດກັບໂຕບ້ານ ກະຍັງບໍ່ທັນທຸບອອກ ກະດຽວສາວໝີຈັ່ງຊິຄ່ອຍເຮັດໄປເນາະ. ແລ້ວກະພວກລາຍລະອຽດໃນບ້ານທີ່ວ່າມັນມີບັນຫາ ເຮົາກະຊິຄ່ອຍໆແກ້ ຄ່ອຍໆເກັບໄປຫັ້ນແຫຼະພີ່ນ້ອງ. ປະມານນີ້ເລີຍເນາະ. ຖ້າພີ່ນ້ອງໄດ້ຕິດຕາມມາຕັ້ງແຕ່ຕົ້ນ ຕັ້ງແຕ່ສາວໝີເຮັດບ້ານນະ ພີ່ນ້ອງກະຊິຮູ້ເນາະ ວ່າບັນຫາມັນມີຫຍັງແດ່ເນາະ. ກະທຸກສິ່ງທຸກຢ່າງເນາະພີ່ນ້ອງ ໃນບ້ານທີ່ເລີ່ມຕົ້ນເຮັດຣີໂນເວດມາ ພີ່ນ້ອງກະເຫັນບັນຫາມານຳສາວໝີຕະຫຼອດເລີຍເນາະ. ແລ້ວກະມີຄອມເມັນເຂົ້າມາ ບໍ່ແມ່ນວ່າຄອມເມັນສອງຄອມເມັນເນາະ ສ່ວນຫຼາຍເປັນຄອມເມັນເອກະສັນວ່າ ງານໂຕນັ້ນໄມ່ຜ່ານ ງານໂຕນີ້ໄມ່ຜ່ານນະພີ່ນ້ອງ. ສາວໝີກະກຸ້ມອົກກຸ້ມໃຈຫຼາຍຜ່ານມາເນາະ ຈົນມາຮອດມື້ນີ້ພີ່ນ້ອງເອີຍ ກະເປັນມື້ທີ່ສິ້ນສຸດສັນຍາກັນຮຽບຮ້ອຍແລ້ວເນາະ. ບໍ່ມີຫຍັງຕິດຄ້າງກັນອີກແລ້ວພີ່ນ້ອງ ບາດນີ້ເນາະ. ຕໍ່ໄປນີ້ສາວມີກະຊິຕັ້ງມົກຕັ້ງໃຈເນາະພີ່ນ້ອງ ເຮັດງານ ຖ້າເກັບເງິນໄດ້ ເຮົາຢາກປ່ຽນຫຍັງ ຢາກແປງຫຍັງ ກໍຄ່ອຍໆເຮັດໄປ ຄ່ອຍໆເສີມໄປຫັ້ນນະພີ່ນ້ອງ. ຕໍ່ໄປນີ້ກະເນາະ ປະມານນີ້ເລີຍທີ່ມາເລົ່າສູ່ພີ່ນ້ອງຟັງເນາະ. ຕອນນີ້ກໍເປັນເວລາບ່າຍແກ່ໆແລ້ວພີ່ນ້ອງ. ສາວມີກໍນີ້ແຫຼະ ນັ່ງຫຼິ້ນຢູ່ນີ້ແຫຼະພີ່ນ້ອງເອີຍ ຮັບລົມເຢັນໆ. ມື້ນີ້ກໍບັນຍາກາດດີ ບັນຍາກາດດີພີ່ນ້ອງເອີຍ. ສາວມີນະກຸ້ມມົກກຸ້ມໃຈພີ່ນ້ອງເອີຍ. ບັດນີ້ກະຊິຄ່ອຍໆດີຂຶ້ນເນາະພີ່ນ້ອງ. ໃຫ້ກຳລັງໃຈຕົວເອງ ແລ້ວກະນີ້ແຫຼະ ມີນ້ອງໆ ມີຄົນໃນຄອບຄົວໃຫ້ກຳລັງໃຈເນາະ. ສາວມີກະເປັນຄົນຄິດຫຼາຍນະພີ່ນ້ອງ ຄືເງິນໝື່ນກະບໍ່ແມ່ນວ່າຊິຫາມາໄດ້ງ່າຍໆນະພີ່ນ້ອງ. ສາວມີກະກຸ້ມມົກກຸ້ມໃຈ ເສຍດາຍພີ່ນ້ອງເອີຍ ເສຍດາຍແບບ ເຮົາກະບໍ່ມີວ່າຊັ້ນຊະເນາະ ເຮົາກະຍັງແບບຍອມຈົບ ຍອມໃຫ້ເຂົານະພີ່ນ້ອງ ຍອມຈົບເພື່ອໃຫ້ມັນໝົດເວນໝົດກຳຕໍ່ກັນວ່າຊັ້ນຊະເນາະ. ຈັກຊິວ່າແນວໃດ ມັນກະສ່ຳວ່າເປັນເວນເປັນກຳຫັ້ນແຫຼະເນາະ ແບບມັນບໍ່ໄດ້ຕາມໃຈທີ່ເຮົາຄິດ ທີ່ເຮົາຫວັງຫັ້ນນະພີ່ນ້ອງ ແລ້ວກະມາຜິດມາຖຽງກັນແບບນີ້ເນາະ. ຕໍ່ໄປນີ້ກະບໍ່ຫຍຸ້ງກ່ຽວກັນອີກແລ້ວພີ່ນ້ອງ ຂາດຈາກກັນແລ້ວເນາະ ກັບບໍລິສັດຮັບເໝົາກໍ່ສ້າງ ແລ້ວກະຊິບໍ່ມີຫຍັງຕິດຄ້າງຄາໃຈກັນອີກ ໝົດໄປພີ່ນ້ອງ ບັດນີ້ນະ. ຕອນນີ້ກະມາແບບໂຟກັສເລື່ອງແມ່ພີ່ນ້ອງເອີຍ. ແມ່ກະມື້ເຊົ້ານີ້ທາງນ້ອງເຂີຍໄດ້ພາແມ່ເພິ່ນໄປໂຮງໝໍຢູ່ໃນເມືອງເຊໂນເຮົານີ້ແຫຼະ. ພໍດີວ່າບາດທີ່ແມ່ເປັນໃນນິ້ວເທົ້ານະພີ່ນ້ອງ ມັນເປັນໂພງໆເນາະ ມັນເປັນແບບຊ້ຳນະ. ບາດນີ້ແຫຼະ ແມ່ເພິ່ນຍ່າງ ເພິ່ນຍ່າງໄປຍ່າງມາແລ້ວມັນໂພງນະພີ່ນ້ອງ ແລ້ວມັນກະແຕກບາດນີ້ ແຕກເລືອດອອກ. ບາດນີ້ກະເລີຍໄດ້ຖາມກັນວ່າ ໂອ້ ມັນເປັນຈັ່ງໃດເນາະ ເປັນຕາຢ້ານນະພີ່ນ້ອງ. ກະເລີຍນ້ອງເຂີຍເພິ່ນພາໄປ ພາແມ່ເພິ່ນໄປລ້າງບາດລ້າງແຜ. ສາມີແລະກັບນ້ອງສຸກ ແລະພາກັນໄປວຽກຢູ່ບ້ານນາຍບ້ານພີ່ນ້ອງ ກະເລີຍບໍ່ໄດ້ໄປນຳ. ສ່ວນນ້ອງໂຕກຽວກະເຝົ້າບ້ານ. ບາດນີ້ແມ່ເພິ່ນກັບມາຫວ່າງຢ່ານີ້ແຫຼະພີ່ນ້ອງເອີຍ ມາແລ້ວ ເຂົາລ້າງແຜໃຫ້ຄັກແນ່ເລີຍ ແມ່ເພິ່ນເວົ້ານະພີ່ນ້ອງ. ເພິ່ນກະເລາະແຜ ເລາະ ເຂົາເອີ້ນວ່າຫຍັງ ບາດແຜທີ່ມັນເປັນເນື້ອຕາຍເນື້ອຫຍັງຫັ້ນນະ ທີ່ເປັນເລືອດເປັນຫຍັງ ເພິ່ນກະລ້າງອອກຄັກແນ່ເນາະ. ເລັບກະອອກໄດ໋ພີ່ນ້ອງ ເລັບກະຫຼຸດ ເພິ່ນກະແກະອອກເບິດ ແມ່ເພິ່ນເວົ້າຫັ້ນນະ. ແລ້ວເພິ່ນກະລ້າງບາດລ້າງແຜ ແລ້ວກະຫໍ່ໄວ້ໃຫ້ຄັກແນ່ເນາະ. ແລ້ວກະມື້ອື່ນເຊົ້າພີ່ນ້ອງ ມື້ອື່ນເຊົ້າກະຊິໄດ້ເຂົ້າໄປອີກ ແມ່ເພິ່ນເວົ້ານະ. ເພິ່ນຊິເຂົ້າໄປລ້າງອີກມື້ໜຶ່ງເນາະ ເພິ່ນກະຊິລ້າງໃຫ້ອີກເທື່ອໜຶ່ງ. ເທື່ອຕໍ່ໄປກະລ້າງເອງກະໄດ້ ເພິ່ນເວົ້ານະພີ່ນ້ອງ. ເພິ່ນກະຊິຈັດຢາມາໃຫ້ ຈັດແນວລ້າງບາດລ້າງແຜນະພີ່ນ້ອງ ໃຫ້ມາລ້າງຢູ່ບ້ານເນາະ. ແມ່ເພິ່ນກະໄດ້ເຂົ້າຢານຳ ໄດ້ເຂົ້າຢາຄືລອບກ່ອນແລ້ວແຫຼະພີ່ນ້ອງ ທີ່ພີ່ນ້ອງໄດ້ເບິ່ງໃນຄລິບເນາະ ທີ່ວ່າທາງນ້ອງສຸກກັບທາງນ້ອງເຂີຍລະພາໄປ ແລ້ວກະໄດ້ເຂົ້າຢາເຂົ້າຫຍັງເນາະ. ກະໃຊ້ເວລາດົນຢູ່ພີ່ນ້ອງ 3 ຊົ່ວໂມງເພື່ອຊິມາເນາະ. ແມ່ເພິ່ນກະໄດ້ກິນເຂົ້າກິນນ້ຳແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ກັບມາແລ້ວກະພັກຜ່ອນ. ກະຖ້າພີ່ນ້ອງຈື່ໄດ້ ແມ່ເພິ່ນເຄີຍເປັນຢູ່ນິ້ວໂປ້ເນາະພີ່ນ້ອງ ຕອນນັ້ນນະ ນິ້ວເທົ້ານິ້ວໂປ້ເນາະ ກະໄດ້ໄປຕັດອອກ ໄດ້ໄປເຮັດຢູ່ນີ້ແຫຼະ ໂຮງໝໍນີ້ແຫຼະພີ່ນ້ອງ ໂຮງໝໍດຽວກັນນີ້ແຫຼະ. ເພິ່ນກະເຮັດໃຫ້ລ້າງບາດແຜມາໃຫ້ແບບນີ້ແຫຼະ ແລ້ວກະແຫ້ງ ແລ້ວກະດີເຊົາມາເລີຍພີ່ນ້ອງ. ລອບນີ້ກະຂໍໃຫ້ແບບມັນດີມັນເຊົາຄືລອບກ່ອນນັ້ນແຫຼະເນາະ ແລ້ວກະໃຫ້ແມ່ເພິ່ນແບບພະຍາຍາມຄວບຄຸມອາຫານຂອງກິນຫັ້ນນະພີ່ນ້ອງ ຂອງໝັກຂອງດອງເນາະ ຂອງຫວານ ໃຫ້ແມ່ເພິ່ນແບບງົດເລີຍນະພີ່ນ້ອງ ຂອງທີ່ສະແຫຼງເນາະ ປະມານນີ້ເລີຍ. ແລ້ວກະອີກຢ່າງໜຶ່ງເນາະພີ່ນ້ອງ ສາວມີກະສະສາງເລື່ອງອັນນີ້ແລ້ວ ແລ້ວກະສະຫວັດສະຫວ່າງໃຈໄປອີກຂັ້ນໜຶ່ງແລ້ວເນາະ ແລ້ວກະມາເປັນຫ່ວງແມ່. ບັດນີ້ທາງເອື້ອຍນາງໂທມາພີ່ນ້ອງເອີຍ ເວົ້າວ່ານ້ອງມິວບໍ່ສຳບາຍວ່າຊັ້ນ ຈັກໄປກິນຫຍັງຜິດພີ່ນ້ອງເອີຍ ບໍ່ສຳບາຍຫຼາຍມື້ຫຼາຍວັນແລ້ວກະຍັງບໍ່ເຊົາ ກິນຢາ ກິນຢາກະຍັງບໍ່ຫາຍ. ບັດນີ້ແຫຼະ ມື້ຄືນນີ້ນອນບໍ່ໄດ້ເລີຍວ່າຊັ້ນ ນ້ອງມິວນະ ທ້ອງເບັງພີ່ນ້ອງເອີຍ ທ້ອງເບັງຂຶ້ນມາແລ້ວກະໄຫ້ລັ່ງ ເອື້ອຍນາງກໍຢ້ານແບບລູກເປັນຫຍັງໜັກຫັ້ນນະພີ່ນ້ອງ, ຢ້ານຕິດເຊື້ອນະ ເພາະວ່າເປັນໄຂ້ຫຼາຍວັນແລ້ວບໍ່ເຊົາເນາະ, ກໍເລີຍໄດ້ພາໄປຫາໝໍ. ບັດນີ້ໄປຫາໝໍແລ້ວ ໝໍແລ້ວໃຫ້ນອນໂຮງບານເລີຍພີ່ນ້ອງ, ໃຫ້ລໍເບິ່ງອາການຕອນນີ້ຫະ. ກໍເລີຍເປັນຫ່ວງນ້ອງມິວນຳພີ່ນ້ອງເອີຍ, ກໍເລີຍແບບຊິເສົ້າໆເຫງົາໆ ບັດນີ້ຫະ. ປົກກະຕິໂທຫາກໍໄດ້ຫຍອກໄດ້ຫົວນະພີ່ນ້ອງ, ເຫັນຫຼານບໍ່ສຳບາຍພັດ ໂອ້ຍ ອີ່ຕົນຫຼານເດ້ ວ່າຊັ້ນ. ຟັງເບິ່ງພີ່ນ້ອງ, ກໍມີສະສາງວຽກທຸລະທາງນີ້ແລ້ວ ແລ້ວກະຊິໄດ້ກັບໄທແລ້ວເນາະ. ຟັງເບິ່ງປະມານມື້ນີ້ແຫຼະພີ່ນ້ອງ, ມື້ສອງມື້ນີ້ແຫຼະ ຖ້າມີກັບຝັ່ງໄທ. ຖ້າຫາກວ່ານ້ອງມິວຍັງບໍ່ທັນກັບບ້ານ ຍັງຢູ່ໂຮງບານຢູ່ ກໍຊິໄດ້ໄປເບິ່ງໄປເຝົ້າຊ່ອຍກັນຫັ້ນແຫຼະເນາະ. ປະມານນີ້ເລີຍພີ່ນ້ອງ, ຄລິບນີ້ກໍມາແຈ້ງພີ່ນ້ອງເນາະ ເລື່ອງລາວຕ່າງໆໃນຄອບຄົວເຮົານີ້ແຫຼະເນາະ. ມີຫຍັງກໍເລົ່າສູ່ພີ່ນ້ອງຟັງ, ມີຫຍັງກໍຢາກໃຫ້ພີ່ນ້ອງແບບວ່າເປັນຄົນແບບຊ່ວຍເບິ່ງຊ່ວຍແຍງເນາະພີ່ນ້ອງ. ມີຫຍັງກໍສາມາດບອກ ສາມາດເຕືອນໄດ້ນະພີ່ນ້ອງ, ມີຫຍັງກໍຄອມເມັນບອກສາວໝີໄດ້ເດີພີ່ນ້ອງເນາະ. ສ່ວນຫຼາຍກະຄອມເມັນໃຫ້ກຳລັງໃຈນະຫຼາຍເນາະພີ່ນ້ອງ, ສາວໝີອ່ານແລ້ວກະຮູ້ສຶກດີໃຈ ແລ້ວກະຮູ້ສຶກແບບມີກຳລັງໃຈສູ້ໃນທຸກໆມື້ ວ່າຊັ້ນຊະເນາະພີ່ນ້ອງ. ຊີວິດເຮົາກະຕ້ອງສູ້, ບັນຫາຊີວິດກະມີທຸກຄົນນັ້ນແຫຼະເນາະພີ່ນ້ອງ. ລາງເທື່ອເຮົາກະແບບວ່າມັນເປັນເລື່ອງແບບບັນຫາສ່ວນຕົວ, ລາງເທື່ອເອົາມາເລົ່າກະພີ່ນ້ອງຟັງກະມີຄວາມຄຽດເນາະ. ຄືແຕ່ລະຄົນກະມີບັນຫາຊີວິດກັນເບິດທຸກຄົນເນາະພີ່ນ້ອງ. ຄັນເລົ່າໄປ ເວລາເພິ່ນເບິ່ງຄລິບເບິ່ງວິດີໂອ ເພິ່ນກະຢາກເບິ່ງແນວແບບມ່ວນ ເວົ້ານົວຫົວມ່ວນ ເບິ່ງແນວແບບຄາຍຄຽດເນາະ. ຄືເພິ່ນພັກຈາກວຽກຈາກງານ ແລ້ວມັນມາຟັງເລື່ອງລາວແບບເສົ້າໆ ເລື່ອງລາວແບບຊີຣຽສ ເພິ່ນກະບໍ່ຢາກມັກວ່າຊັ້ນຊະເນາະ. ກະເຂົ້າໃຈເນາະພີ່ນ້ອງ, ເຮົາກະຄືກັນເນາະ. ຄືສາວໝີແຫຼະພີ່ນ້ອງ, ເວລາເສົ້າໆເຫງົາໆ ກະຢາກເບິ່ງແບບຄລິບຕະຫຼົກໆຫັ້ນນະພີ່ນ້ອງ, ໃຫ້ມັນຜ່ອນຄາຍ ໃຫ້ມັນຄາຍຄຽດເນາະ. ກະຄືຊີວິດເຮົາກະຕ້ອງສູ້ຕໍ່ໄປວ່າຊັ້ນຊະເນາະພີ່ນ້ອງ, ປະມານນີ້ເລີຍ. ຕອນນີ້ກະນີ້ແຫຼະພີ່ນ້ອງ, ນ້ອງສຸກກະຢູ່ໃກ້ໆນີ້ແຫຼະ, ກຳລັງແກະມະຂາມຢູ່ພີ່ນ້ອງເອີຍ. ສາວໝີກະຊິນັ່ງຫຼິ້ນນັ່ງລົມກັນ, ມີຫຍັງກະປຶກສາຫາລືກັນກັບນ້ອງສາວນີ້ແຫຼະພີ່ນ້ອງ, ນັ່ງຫຼິ້ນນຳກັນເນາະ, ມີຫຍັງກະຄຸຍກັນທຸກເລື່ອງທຸກລາວພີ່ນ້ອງ. ມີຫຍັງສາວໝີກະປຶກສານ້ອງເບິດພີ່ນ້ອງເອີຍ, ພໍໄດ້ມີທາງອອກທາງແກ້ໄຂນຳກັນ, ບໍ່ວ່າຊິເປັນບັນຫາຫຍັງເນາະ ກະເລົ່າສູ່ຄົນໃນຄອບຄົວຟັງເບິດພີ່ນ້ອງເອີຍ. ປະມານນີ້ເລີຍເນາະ. ບັດນີ້ກະຈັກໜ້ອຍນີ້ກະຄ່ຳແລ້ວ, ກະຊິໜຶ້ງເຂົ້າແລ້ວພີ່ນ້ອງ, ໜຶ້ງເຂົ້າແລ້ວກະວ່າຊິເຮັດຍ່າງໝູກິນເຂົ້າແລງ ກະຕຳບັກຫຸ່ງພີ່ນ້ອງ. ບັກຫຸ່ງໜ່ວຍນັ້ນຫະ ທີ່ສາວໝີຊື້ມາໜ່ວຍໃຫຍ່ໆນະ ຍັງບໍ່ທັນເບິດໃດ໋, ຍັງປະມານຄືບໜຶ່ງນີ້ແຫຼະພີ່ນ້ອງ. ສາວໝີວ່າຕຳໄດ້ອີກປະມານສອງຄົກ, ວ່າຊິເອົາມາສັບຢູ່ພີ່ນ້ອງເອີຍ, ລືມຈັບມາພີ່ນ້ອງ. ສາວໝີປອກແລ້ວລຽບຮ້ອຍແລ້ວ, ວ່າຊິສັບບັກຫຸ່ງຕຳ ແລ້ວກະກິນກັບປີ້ງໝູຕອນແລງນີ້ເນາະ, ອາຫານເຮົາກະດີ. ໂອ້ ທາງຫຼັງນີ້ກະມີແຕ່ແບ້ພີ່ນ້ອງເອີຍ. ພີ່ນ້ອງ ສອງມື້ກ່ອນນີ້ຫາລົດຕຳແບ້ອີກແລ້ວ, ຕຳຢູ່ໜ້າເຮືອນເຮົານີ້ແຫຼະ. ທາງເອື້ອຍອໍເພິ່ນເອີ້ນວ່າ ເອື້ອຍໝີ ເອື້ອຍໝີ ວ່າ ລົດຕຳແບ້ເຈົ້າບໍ່ ວ່າ ອອກມາເບິ່ງດູ ເພິ່ນວ່າ. ສາວໝີກະກັບເອີ້ນນ້ອງສຸກ ພາກັນແລ່ນອອກໄປເບິ່ງ, ບໍ່ແມ່ນພີ່ນ້ອງ. ຕົກໃຈເບິດ ຄິດວ່າແບ້ເຮົາ. ບາດນີ້ແຫຼະ ນ້ອງສຸກໄປເບິ່ງແຫຼະ ບໍ່ແມ່ນວ່າຊັ້ນ, ເພາະວ່າມັນມີແບ້ທີ່ໂຕຄ້າຍກັນ, ມັນຊິມີແບ້ຂອງເອື້ອຍຄູນ ພີ່ນ້ອງ ເພື່ອນບ້ານ ແບ້ນ້ອຍຫັ້ນນະ. ເຮົາກໍມີແບ້ນ້ອຍນຳ, ແບ້ນ້ອຍ ແບ້ເຮົາທັງໝົດກໍມີສີ່ໂຕພີ່ນ້ອງ. ໂຕນ້ອຍຫັ້ນ ນ້ອຍປະມານກາງໆນະ ສອງໂຕ, ໂຕໃຫຍ່ສອງໂຕ, ມີແຕ່ໂຕອ້ວນໆພີໆ. ນ້ອງສຸກເວົ້າວ່າ ໂອ້ຍ ວ່າ ແບບບໍ່ມີເວລາເບິ່ງເພິ່ນນະພີ່ນ້ອງ, ຢ້ານເພິ່ນຫາຍເພິ່ນຫຍັງ, ຢ້ານແບບນີ້ແຫຼະ ແບ້ແຖວໆໝູ່ບ້ານເຮົາມັນກະມັກອອກທາງພີ່ນ້ອງເອີຍ, ຢ້ານລົດສ່ຽວຊົນເນາະ. ຖ້າເຮົາເບິ່ງບໍ່ກຸ້ມບໍ່ຫຍັງແລ້ວກະຢາກປ່ອຍອອກພີ່ນ້ອງເອີຍ, ກຳລັງແບບຫາວິທີຢູ່. ລ້ຽງແລ້ວແລ້ວກະເນາະພີ່ນ້ອງ, ຖ້າມັນນັ້ນ ມັນອອກທາງມາກະຄິດເນາະພີ່ນ້ອງ, ຢ້ານແບບວ່າມັນບໍ່ປອດໄພວ່າຊັ້ນຊະ, ທັງຄົນຂັບລົດແດ່ ທັງແບ້ແດ່ພີ່ນ້ອງເອີຍ. ສັດລ້ຽງຫຼາຍເດ້ໃນໝູ່ບ້ານເຮົານະ, ບໍ່ວ່າຊິເປັນງົວ ງົວແບ້ອັນດັບໜຶ່ງເລີຍ ຫຼາຍ, ສ່ວນຫຼາຍລະເພິ່ນລ້ຽງເປັນອາຊີບ. ຕອນແລງໆເນາະ ເພິ່ນກະຊິມາໄລ່ເອົາແບ້ເປັນຝູງເລີຍກັບເຮືອນ. ແຕ່ກີ້ຮົ້ວເຮົາຫັ້ນຍັງບໍ່ທັນເຮັດນະພີ່ນ້ອງເອີຍ, ງົວເຕັມເລີຍໄດ໋. ຄືຍາມຝົນນະ ມັນຊິມີຫຍ້າ ມັນຊິຂຶ້ນຫຍ້າຂຽວໆນະ, ງົວມາແລ້ວກະມັກຢຸດຢູ່ໜ້າເຮືອນ ມັນຈະເຂົ້າມາ ມັນຈະກິນຫຍ້າພີ່ນ້ອງ. ດຽວນີ້ເຮົາມີງົວແລ້ວກະບໍ່ຄ່ອຍເຂົ້າມາປານໃດແລ້ວເນາະ ງົວກະເດ. ອ້າວ ພີ່ນ້ອງເອີຍ ຕອນນີ້ກໍຄ່ອຍຄ່ຳລົງແລງແລ້ວເນາະ ສາວໝີກໍເວົ້າຍາວແລ້ວເນາະ. ສະຫຼຸບແລ້ວກໍປະມານນີ້ເລີຍເດີພີ່ນ້ອງ ຕາມທີ່ສາວໝີເລົ່ານັ້ນແຫຼະເນາະ. ຖ້າພີ່ນ້ອງຍັງຂ້ອງໃຈ ຫຼືວ່າສາວໝີຍັງເລົ່າບໍ່ລະອຽດ ເວົ້າຫຍັງບໍ່ຊັດເຈນ ກໍສາມາດຄອມເມັນບອກສາວໝີ ຖາມສາວໝີໄດ້ເດີ. ດຽວສາວໝີຈັ່ງຊິມາເລົ່າສູ່ຟັງອີກໃນຄລິບຕໍ່ໄປເນາະ. ສຳລັບຄລິບນີ້ພີ່ນ້ອງ ສາວໝີຂໍຕົວລາໄປກ່ອນເດີ. ຈັ່ງໃດກໍຝາກພີ່ນ້ອງໃຫ້ກຳລັງໃຈສາວໝີໂດຍການບໍ່ກົດຂ້າມໂຄສະນາ ພໍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ ບາຍບາຍ.